ພາບບັນຍາກາດແຄມຂອງຕອນແລງພີ່ນ້ອງ ຊົມວິວພາບບັນຍາກາດຢູ່ແຄມຂອງສວນເຈົ້າອະນຸວົງ ຊ່ວງທ້າຍເດືອນ 3 ບັນຍາກາດຕອນແລງຊິເປັນຈັ່ງໃດ ດຽວມາຕິດຕາມຊົມນຳກັນ. ໂອ້ ຫຼາຍແຕ່ຊາວຕ່າງຊາດ ເພິ່ນມາກິນແບບບຸບເຟຊີ້ນດາດ. ທາງດ້ານລຸ່ມເພິ່ນກໍມີວົງດົນຕີຕຽມເສບ. ບັນຍາກາດດີເດ້ພີ່ນ້ອງ ຮ້ານອາຫານ ເພິ່ນມີບໍລິການກ່ຽວກັບອາຫານເຄື່ອງດື່ມພຽບເລີຍ. ມື້ນີ້ກໍວັນທີ 28 ພີ່ນ້ອງເອີຍ ວັນທີ 28 ເດືອນ 3 ປີ 2025 ເຮົາມາຕິດຕາມຮັບຊົມພາບບັນຍາກາດຢູ່ແຄມຂອງ ຢູ່ເຂດສວນເຈົ້າອະນຸວົງເນາະ. ມາຕິດຕາມພາບບັນຍາກາດນຳກັນພີ່ນ້ອງເອີຍ ຢູ່ທາງ ສປປ ລາວເດີ ເພື່ອ FC ທາງອີສານບ້ານເຮົາ ເບິ່ງຄວາມເປັນຢູ່ຂອງບ້ານພີ່ເມືອງນ້ອງ ວ່າເພິ່ນຈະມີອັນໃດໜ້າສົນໃຈ. ຕິດຕາມຮັບຊົມພາບບັນຍາກາດໄປນຳກັນໃນຕອນແລງ. ສ່ວນຫຼາຍກໍຈະເຮັດກ່ຽວກັບອາຫານການກິນພີ່ນ້ອງເອີຍ ຢູ່ທາງເບື້ອງຊ້າຍທີ່ເຮົາເຫັນເປັນຮ້ານອາຫານ ສ່ວນເບື້ອງກ້ຳຂວາມືກໍກ່ຽວກັບພວກສິນຄ້າສິ່ງຂອງ ເຄື່ອງໃຊ້ ເຄື່ອງນຸ່ງຕ່າງໆເນາະ. ເບື້ອງໜ້າທີ່ເຮົາເຫັນຝັ່ງໜອງຄາຍ ເປັນຕາພໍລຽບລີ ພໍດີຢູ່ກາງດອນຈະເປັນອັນປ່າຫຍ້າ ເປັນດອນຫຍ້າຢູ່ເນາະ. ຂ້າມດອນຫຍ້າໄປຈັ່ງຊິເປັນສາຍນ້ຳໂຂງ. ກໍມີແຕ່ເອົາພາບບັນຍາກາດຕອນແລງຢູ່ເຂດວຽງເຮົາເນາະ ເຊິ່ງກໍບໍ່ໄດ້ ໂດນໆຈັ່ງໄດ້ມາເທື່ອໜຶ່ງພີ່ນ້ອງ. ຄັນໄດ້ມາແລ້ວກໍຈັ່ງຊີ້ແຫຼະ ເກັບພາບບັນຍາກາດມາໃຫ້ພີ່ນ້ອງໄດ້ຮັບຊົມໄປນຳກັນ. ໂອ້ ອັນນີ້ເພິ່ນເຮັດເປັນລານນ້ຳພຸ ທາງໂຊນຂອງຮ້ານອາຫານເພິ່ນເນາະ. ທາງຂຶ້ນທາງລົງເພິ່ນກໍຈະປະດັບໄຟແບບນີ້ເນາະ ພີ່ນ້ອງເອີຍ ແຕ່ລະຮ້ານ ປະດັບໄຟທາງຂຶ້ນທາງລົງນີ້ສວຍງາມ. ໂອ້ ເພິ່ນຕັ້ງໂຊນ້ຳພຸຊື່ໆບໍ່ໂຕນີ້. ສ່ວນທາງນັ້ນເພິ່ນກໍຈະເປັນມ່ານ ສ່ວນດ້ານຫຼັງຈະເປັນມ່ານນ້ຳຕົກ. ສ່ວນທາງດ້ານໜ້າຈະເປັນນ້ຳພຸ. ສວຍງາມ. ກະບໍ່ແມ່ນມີສະເພາະພາຍໃນພີ່ນ້ອງ ຕ່າງປະເທດກະຫຼາຍ ຫຼາຍຄືກັນເນາະ. ເພິ່ນກະມາທ່ຽວຊົມ ແລະກະພັກຜ່ອນໃນສະຖານທີ່ຕ່າງໆ ໃນຂອງເຮົາ ລາວເຮົານີ້ເນາະ. ໂອ້ ປະດັບປະດາໄຟສວຍງາມເລີຍ ທາງຂຶ້ນທາງລົງ ທ່າມກາງນ້ຳພຸ. ດຽວເຮົາຈະຍ່າງເລີຍໄປອີກສະຖານທີ່ໜຶ່ງທາງດ້ານໜ້າ ເປັນເດີ່ນສຳລັບພັກຜ່ອນ. ສະຫຼຸບແລ້ວຟາກຝັ່ງເບື້ອງແຄມຂອງນີ້ກະມີແຕ່ຮ້ານອາຫານທັງນັ້ນພີ່ນ້ອງເອີຍ. ສັງເກດເຫັນເປັນຮູບໄຟຍາວຢຽດ ເພິ່ນຈະເຮັດທາງລົງ ປະດັບໄຟເປັນທາງລົງເນາະ. ສຳລັບມາທາງໂຊນນີ້ເພິ່ນກະກ່ຽວກັບເຄື່ອງຂອງເດັກນ້ອຍຫຼິ້ນສະໄລເດີ ເປັນສະໄລເດີຂອງສຳລັບເດັກນ້ອຍບຸດຫຼານມາທ່ຽວມາພັກຜ່ອນ. ໃນບັນຍາກາດແຄມຂອງ. ເພິ່ນຈະເຮັດເປັນລານ ໂອ້ ສຽງເພງຕຶມໆເລີຍ. ກະແລັມກະທິສົດ. ປະເພດກະແລັມນີ້ກໍສຳລັບເດັກນ້ອຍ. ທາງນີ້ເພິ່ນກໍມີ ໂອ້ ຫຼາຍແນວ ມີຮອດນ້ຳຫວານ ພີ່ນ້ອງກໍມີ. ສຳລັບໂຊນນ້ຳຫວານເພິ່ນກໍ ໂອ້ ມີຫຼາຍລົດ. ແມ່ນຫຍັງ ນ້ຳໝໍ ນ້ຳໝໍນ້ອຍ ຊາຂຽວ ເຈົ້າກ້ວຍ ໂອ້ ມີຫຼາຍຊະນິດ ມີຫຼາຍນ້ຳ ໂອ້ ມີຫຼາຍສະໄຕ. ຄັນສົມມຸດວ່າເຮົາລວມກັນອັນຢ່າງລະໜ້ອຍ ມັນຈະເປັນຈັ່ງໃດເນາະ? ລວມມິດ ກໍເຄີຍມີບໍ່? ເຄີຍມີຄົນ ບໍ່ມີຜີບ້າເດ້ເນາະ. ມັນເທົ່າໃດນີ້ ໜຶ່ງ ສອງ ສາມ ສີ່ ຫ້າ 10 11 ຢ່າງ. ອັນນີ້ ໂຕນີ້ແມ່ນຫຍັງ? ກ່ຽວກັບສາຄູບໍ່? ນ້ຳຫວານລອດຊ່ອງເນາະ. ຊື້ນ້ຳຫວານເຢັນໆກິນລອງເບິ່ງ. ເທົ່າໃດລະ? 3000 ເນາະ. ໂອເຄ ຫວານໆ. ໂອ້ ຍ່າງມາຫຼາຍກໍຄໍແຫ້ງລະ. ໂອເຄ ໃຈ. ອາກາດດີພີ່ນ້ອງ ສຳລັບຕອນແລງເໝາະສົມ. ຕອນນີ້ກໍພໍດີເປັນເວລາ 6 ໂມງ 6 ໂມງເຄິ່ງພໍດີເນາະ ໃນເວລານີ້. ກ່ຽວກັບລົດຊິງຂອງເດັກນ້ອຍຫຼິ້ນ. ສັດປົງເປົ້າກໍມີ. ໂຊນນີ້ໂຊນຂອງຫຼິ້ນຂອງເດັກນ້ອຍກໍວ່າໄດ້ລະພີ່ນ້ອງເອີຍ. ຫຼາຍຄົນເພິ່ນກໍມາ ພາລູກພາຫຼານມາທ່ຽວຊົມ. ຫຼັງຈາກທ່ຽວຊົມກ່ຽວກັບເຄື່ອງນຸ່ງຂອງຖື ຫຼືວ່າອາຫານການກິນ ແລ້ວກໍມາພາເດັກນ້ອຍຫຼິ້ນໃນຈຸດນີ້ໄດ້ເນາະ ແຄມຂອງ. ທາງດ້ານໜ້າເຮົາກໍຈະເປັນດອນ. ໂອ້ ສຽງເພງຫຼາຍ ເຂດນີ້ຕ້ອງຫຼົບສຽງເພງໜ້ອຍໜຶ່ງ. ໂອ້ ທາງດ້ານໜ້າເພິ່ນມີເຕັ້ນອາໂຣບິກພີ່ນ້ອງ. ອາຢະ ເຂົ້າທ່າເວີຍ. ໂອ້ ອັນນີ້ເພິ່ນມີບູດລົດ ກ່ຽວກັບລົດເກັງເນາະ. ໂອ້ ສຽງເພງພີ່ນ້ອງ ດຽວເບິ່ງໄກໆເອົາກໍໄດ້ເນາະ. ເພິ່ນມີກ່ຽວກັບເຕັ້ນອາໂຣບິກ. ເອີວ່າ ບັນຍາກາດດີ. ມີລົດ ຮູ້ສຶກວ່າຈະເປັນຂອງຮຸ່ນໃດ ເຫັນມີຢູ່ສາມຄັນນຳກັນເນາະ ມາເປີດໂຕ ຫຼືມາໂຊເປັນບູດ. ໂລ ລົງມາໃນພາກລຸ່ມກໍຈະກ່ຽວກັບເຄື່ອງນຸ່ງບັກຫຼາຍໆ ກໍຈະຢູ່ປະມານນີ້ເນາະ ທາງດ້ານລຸ່ມ. ຄົນໄປຄົນມາກໍຖືວ່າຫຼາຍພໍສົມຄວນພີ່ນ້ອງ ສຳລັບຄົນມາໄລ່ຊື້ເຄື່ອງ ເດີນຍ່າງຊົມ ຊື້ເຄື່ອງຊື້ຂອງ ຖືວ່າເຄື່ອງຂອງຈະຫຼາຍ ແຕ່ວ່າຄົນກໍຫຼາຍຄືກັນ. ຖືວ່າຍາວຢຽດເລີຍແຫຼະ ໂຊນທີ່ວ່າເພິ່ນຂາຍເສື້ອຜ້ານີ້ເນາະ ບໍ່ແມ່ນໜ້ອຍ. ຄົນຕ່າງຊາດກໍຫຼາຍ. ເຄື່ອງໃຊ້ເຄື່ອງສອຍ ກ່ຽວກັບອຸປະກອນຂອງໂທລະສັບກໍບໍ່ໜ້ອຍ ເຄື່ອງສຳອາງ ນ້ຳຫອມຕ່າງໆຂອງຜູ້ຍິງ ອັນນີ້ນະ ກ່ຽວກັບເຄື່ອງສຳອາງ. ໂອ້ ຍ່າງມາຈົນເມື່ອຍແລ້ວ ຍັງບໍ່ທັນໄດ້ສຸດຢູ່ເດ້ພີ່ນ້ອງ ຖືວ່າຍາວຢຽດ. ກໍຈະຢູ່ປະມານນີ້ເນາະ ມາທາງໂຊນນີ້ກໍເຄື່ອງຫຼິ້ນຂອງເດັກນ້ອຍ. ໃກ້ຊິຄ່ຳແລ້ວ. ສຳລັບມາທາງໂຊນນີ້ກະກ່ຽວກັບນ້ຳດື່ມ ແລະ ໄອ້ຂອງຂົບຄ້ຽວເນາະ ແບບຫຍ້ຳຫຼິ້ນ ເປັນລູກຊີ້ນ ເປັນຮອດດອກ. ດຽວເຮົາຈະຂຶ້ນໄປທາງດ້ານບົນແຄມຂອງອີກເທື່ອໜຶ່ງ. ອັນນີ້ເບື້ອງນີ້ເປັນເບື້ອງແຄມຂອງແລ້ວເນາະ ພໍດີກຳລັງມືດສະຫຼົວໆໜ້ອຍໜຶ່ງ. ມາກາງຄືນແລ້ວຈະເຫັນເປັນເດັ່ນຊັດເລີຍເນາະ ເພາະວ່າເພິ່ນຈະໄຕ້ດອກໄຟສຳລັບຮ້ານອາຫານແຕ່ລະຮ້ານ ເຫັນເປັນເດັ່ນຊັດເລີຍ. ໂອ້ ເລາະຈົນຄ່ຳພີ່ນ້ອງເອີຍ ບັນຍາກາດດີ ກໍເລີຍເລາະໄປເລື້ອຍໆ. ອັນນີ້ແມ່ນບັນຍາກາດຄືເຈົ້າອະນຸວົງເນາະ ໃນເວລາຄ່ຳຄືນກໍຈະຢູ່ປະມານນີ້ແຫຼະພີ່ນ້ອງ. ກໍຍັງມີຄົນທ່ອງທ່ຽວຍັງຫຼາຍຢູ່ ຍັງບໍ່ທັນໄດ້ເມືອເທື່ອ. ຕອນນີ້ກໍພໍດີ 7 ໂມງ 1 ທຸ່ມເນາະ 7 ໂມງກາງຄືນ. ບັນຍາກາດໂດຍລວມກໍຈະຢູ່ປະມານນີ້ເນາະ. ສ່ວນຟາກຝັ່ງເບື້ອງທາງໜອງຄາຍເຮົາ ເພິ່ນກະເຫັນແຕ່ດອກໄຟສະຫວ່າງໄສວຢູ່ແຄມແມ່ນ້ຳໂຂງ. ຖືວ່າບັນຍາກາດດີພີ່ນ້ອງ ຕອນແລງ. ຄລິບວິດີໂອນີ້ເຮົາຈະກະສະຫຼຸບສຸດທ້າຍກັບພາບບັນຍາກາດຢູ່ທາງເຈົ້າອະນຸວົງນີ້ແຫຼະພີ່ນ້ອງເອີຍ. ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.